ພາຍຫຼັງເກືອບ 100 ປີ ທີ່ດຳລົງຊີວິດເປັນໄຂວ່ຂ້າຢູ່ໃຕ້ແອກປົກຄອງຂອງພວກລາວເມືອງຂຶ້ນຝຣັ່ງ, ປະຊາຊົນລາວບັນດາເຜົ່າໄດ້ກັບມາມີຊີວິດເບີກບານມ່ວນຊື່ນໃນມື້ເປັນເອກະລາດ. ນັ້ນແມ່ນໝາກຜົນຂອງແນວທາງປະຕິວັດທີ່ຖືກຕ້ອງ, ເຊິ່ງຢູ່ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ແລະ ອົງຄະນະພັກແຄວ້ນລາວ. ປະທານໂຮຈິມິນເຄີຍເວົ້າວ່າ, ປະຊາຊົນແມ່ນກຳລັງແຮງອັນຍິ່ງໃຫຍ່, ຕ້ອງເຊື່ອໝັ້ນ ແລະ ອີງໃສ່ປະຊາຊົນ, ແມ່ນແນວຄິດຊີ້ນຳຂອງພັກປະຕິວັດລາວ ໃນການຕໍ່ສູ້ຕ້ານພວກລາວເມືອງຂຶ້ນຝຣັ່ງເທື່ອທີສອງ. ກາງປີ 1946 ປະຕິບັດເຈດຈຳນົງຮຸກຮານອິນໂດຈີນຄືນ, ທະຫານຝຣັ່ງບຸກຕີເຂົ້າບັນດາຕົວເມືອງ ແລະ ນະຄອນຫຼວງວຽງຈັນ. ໃນຄຳສັ່ງຕໍ່ຕ້ານປົກປັກຮັກສາປະເທດຊາດ, ພັກຄອມມູນິດອິນໂດຈີນໄດ້ເນັ້ນໜັກວ່າ ອິນໂດຈີນແມ່ນສະໜາມຮົບດຽວ. ພາຍຫຼັງບັ້ນຮົບຕໍ່ສູ້ປົກປັກຮັກສາບັນດາຕົວເມືອງ, ດັບສູນກຳລັງສັດຕູຈຳນວນໜຶ່ງ, ໄດ້ເຮັດໃຫ້ກົນອຸບາຍຕີໄວ, ຕີເອົາຊະນະໄວຂອງພວກລາວເມືອງຂຶ້ນຝຣັ່ງຖືກປະລາໄຊ. ແຕ່ເພື່ອຮັກສາກຳລັງ, ສືບຕໍ່ການຕໍ່ສູ້ຍືດເຍື້ອຍາວນານ, ເຕັມໄປດ້ວຍຄວາມເສຍສະຫຼະ, ຫຍຸ້ງຍາກ, ລຳບາກ, ທົດສອບທ້າທາຍຫຼາຍປະການ. ທະຫານຮ່ວມສຳພັນສູ້ຮົບລາວ-ຫວຽດນາມ ໄດ້ເຄື່ອນລົງສູ່ຊົນນະບົດ ແລະ ເຂດພູດອຍ. ນັ້ນແມ່ນບັ້ນທອຍຍຸດທະສາດ ຕັດສິນພາລະກິດການປະຕິວັດຂອງປະຊາຊົນລາວບັນດາເຜົ່າ. ປະຫວັດສາດການຕໍ່ຕ້ານຂອງປະຊາຊົນລາວໃນ 9 ປີທຳອິດ ໄດ້ຈົດຈຳຜົນງານ ແລະ ຄວາມເສຍສະຫຼະອົງອາດກ້າຫານຂອງນັກຮົບ ເລ ທຽວຫຸຍ ທະຫານອາສາສະໝັກຫວຽດນາມ ທີ່ໄດ້ປ້ອງກັນຮັກສາຄວາມປອດໄພໃຫ້ປະທານສຸພານຸວົງ ໃນບັ້ນຮົບຍິງຖະຫຼົ່ມຂອງທະຫານຝຣັ່ງ ໃນວັນທີ 21 ເດືອນ 8 ປີ 1946 ທີ່ເມືອງທ່າແຂກ. ໃນຈົດໝາຍສົ່ງເຖິງລຸງເລເທືອກ ພໍ່ຂອງນັກຮົບເລ ທຽວຫຸຍ, ປະທານສຸພານຸວົງໄດ້ຂຽນວ່າ, ອ້າຍເລ ທຽວຫຸຍ ລູກຊາຍດຽວຂອງທ່ານເສຍໄປ, ບໍ່ສະເພາະຄອບຄົວສູນເສຍລູກທີ່ແສນຮັກ, ແຕ່ຫາກແມ່ນປະຊາຊົນລາວສູນເສຍນັກຮົບຜູ້ມີນ້ຳໃຈເສຍສະຫຼະເພື່ອຄວາມເປັນທຳ. ຕົ້ນປີ 1947 ປະຊາຊົນສອງຊາດລາວ-ຫວຽດນາມ ກ້າວສູ່ການຕໍ່ຕ້ານພວກລາວເມືອງຂຶ້ນຝຣັ່ງຄັ້ງທີສອງ ເພື່ອສົມທົບຢ່າງສະໜິດແໜ້ນກັບບັນດາສະໜາມຮົບໃນສອງປະເທດ. ຫວຽດນາມໄດ້ສົ່ງບັນດາພະນັກງານນັກຮົບໄຕຕຽນ, ເຊິ່ງເອີ້ນວ່າໜ່ວຍຕະລຸມບອນລາວເໜືອ, ຊ່ວຍກຳລັງຕໍ່ຕ້ານຢູ່ພາກເໜືອລາວ, ເປີດກວ້າງເຂດຕໍ່ຕ້ານເຖິງຊຳເໜືອ, ຊຽງຂວາງ, ກໍ່ສ້າງກຳລັງຮາກຖານ ແລະ ຂະຫຍາຍສົງຄາມກອງຫຼອນຢູ່ບັນດາແຂວງເຂດໃຕ້, ເຂດກາງລາວ. ປະຕິບັດຄຳສອນຂອງປະທານໂຮຈິມິນທີ່ວ່າ, ຕ້ອງຊ່ວຍເຫຼືອເພື່ອນຢ່າງສຸດໃຈ, ແຕ່ຕ້ອງເຄົາລົບນັບຖືເພື່ອນ, ຊ່ວຍເພື່ອນແມ່ນຊ່ວຍຕົນເອງ, ຖືປະເທດລາວຄືກັບບ້ານເກີດເມືອງນອນຂອງຕົນ. ສະຫາຍ ສີສະຫວາດ ແກ້ວບຸນພັນ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ ເວົ້າວ່າ, ຂ້າພະເຈົ້າໃນນາມບັນຊາກອງຮ້ອຍລາຊະວົງ ໄດ້ນຳພາເອົາກອງລາຊະວົງມາສົມທົບກັບກອງທັບອາສາສະໝັກຫວຽດນາມ ປົດປ່ອຍຊຳເໜືອແຂວງຫົວພັນ. ບັນຊາໂດຍສະຫາຍ ວໍ ຫງຽນຢາບ ແລະ ສະຫາຍ ໄກສອນ ພົມວິຫານ. ໄຊຊະນະຊຳເໜືອໄດ້ມີຄວາມໝາຍສຳຄັນຢ່າງຍິ່ງ ເຮັດໃຫ້ສະຫາຍພົວພັນລາວ-ຫວຽດນາມ ແລະ ສອງກອງທັບລາວ-ຫວຽດນາມ ໄດ້ໜັກແໜ້ນຕະຫຼອດໄປ, ສ້າງເງື່ອນໄຂໃຫ້ແຂວງຊຳເໜືອກາຍເປັນຖານທີ່ໝັ້ນປະຕິວັດ, ເຮັດໃຫ້ຖານທີ່ໝັ້ນປະຕິວັດຊຳເໜືອ ເປັນບ່ອນອີງໃຫ້ຜູ້ນຳນຳພາຕໍ່ສູ້ທົ່ວປະເທດ, ສາມາດປົດປ່ອຍປະເທດຊາດໃນວັນທີ 2 ທັນວາ ປີ 1975. ວັນທີ 20 ເດືອນ 1 ປີ 1949 ຢູ່ເຂດທີ່ໝັ້ນຊຽງຄໍ້ ແຂວງຫົວພັນ, ສະຫາຍ ໄກສອນ ພົມວິຫານ ໄດ້ສ້າງຕັ້ງກອງທະຫານລາວອິດສະຫຼະ. ນີ້ແມ່ນເຫດການສຳຄັນ ເປັນຂີດໝາຍແຫ່ງໄລຍະເຕີບໃຫຍ່ຂະຫຍາຍຕົວຂອງບັນດາກຳລັງປະກອບອາວຸດຂອງການປະຕິວັດລາວ, ຄຽງຂ້າງກັບທະຫານປະສົມຫວຽດລາວ ແລະ ກຳລັງກອງຫຼອນ, ກຳລັງທະຫານຫຼວງຂອງລາວໄດ້ກຳເນີດຂຶ້ນ, ຕອບສະໜອງກັບຄວາມຕ້ອງການຂອງບັນດາສະໜາມຮົບໃນທົ່ວປະເທດ. ພາຍຫຼັງການສ້າງຕັ້ງກອງທະຫານລາວອິດສະຫຼະ ແລະ ທະຫານອາສາສະໝັກຫວຽດນາມ ໄດ້ສົມທົບກັນສູ້ຮົບດັບສູນຄ້າຍຊຽງຄໍ້, ໄຊຊະນະຊຽງຄໍ້ດັງກ້ອງ, ໄດ້ປຸກລະດົມນ້ຳໃຈຕໍ່ສູ້ຂອງກຳລັງປະກອບອາວຸດລາວ ແລະ ທະຫານອາສາສະໝັກຫວຽດນາມ. ສະຫາຍ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອະດີດປະທານພັກປະຊາຊົນປະຕິວັດລາວ ເວົ້າວ່າ: ປາຍປີ 1947 ສະເດັດເຈົ້າສຸພັນນະວົງ ໃນນາມລັດຖະບານລາວອິດສະຫຼະ ໄດ້ແຕ່ງໃຫ້ຂ້າພະເຈົ້າໃນຖານະຜູ້ແທນຂອງລັດຖະບານ ພ້ອມດ້ວຍອ້າຍນ້ອງທະຫານ ໄດ້ເດີນທາງພົບສະຫາຍ ຟາມວັນດົງ ຊຶ່ງເປັນຜູ້ແທນຂອງລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ ປະຈຳຢູ່ສາເຂດນັ້ນລະ ເພື່ອຂໍໃຫ້ຫວຽດນາມຊ່ວຍສ້າງເຂດທີ່ໝັ້ນຕໍ່ຕ້ານຢູ່ເຂດໃຕ້. ຫຼັງຈາກທີ່ໄດ້ຕົກລົງກັນແລ້ວ, ກອງທະຫານປະສົມລາວຫວຽດນາມໄດ້ໄປກໍ່ສ້າງຮາກຖານຢູ່ເຂດຊາຍແດນ ແລະ ສາມາດສ້າງທີ່ໝັ້ນຢູ່ແຖບດັກຈຶງ. ຫຼັງຈາກນັ້ນກໍໄດ້ໄປສ້າງທີ່ໝັ້ນປະຕິວັດຢູ່ເຂດອັດຕະປື, ຊຶ່ງສາມາດຍາດເອົາໄຊຊະນະໃຫຍ່ຫຼວງ ແລະ ຂະບວນການຕໍ່ຕ້ານຂະຫຍາຍຕົວໃນແຂວງອັດຕະປື, ຈຳປາສັກ, ສາລະວັນ. ເມື່ອເຖິງປີ 1949 ຄະນະກຳມະການຕໍ່ຕ້ານເຂດໃຕ້ໄດ້ສ້າງຕັ້ງຂຶ້ນຢູ່ອັດຕະປື ໂດຍແມ່ນທ່ານ ສີທົນ ກົມມະດຳ ເປັນຫົວໜ້າ, ທັງເປັນຜູ້ບັນຊາການທະຫານເຂດໃຕ້, ທ່ານ ເສີມ ມະໂນວຽງ ເປັນປະທານປົກຄອງເຂດ ແລະ ທາງຝ່າຍກອງທະຫານອາສາສະໝັກຫວຽດນາມ ແລະ ຊ່ຽວຊານຫວຽດນາມ ແມ່ນສະຫາຍ ຫງວຽນ ຈິງເກົາ ເປັນຫົວໜ້າ. ຜົນສຳເລັດຂອງການສ້າງທີ່ໝັ້ນຕໍ່ຕ້ານຢູ່ເຂດໃຕ້ ແມ່ນເປັນບາດດ່ຽວປະຫວັດສາດ ແລະ ກະເທິງເປັນສັນຍາລັກສຳຄັນອັນໜຶ່ງ ສະແດງໃຫ້ເຫັນແຈ້ງເຖິງຄວາມສາມັກຄີຮ່ວມສຳພັນສູ້ຮົບອັນສະໜິດແໜ້ນລະຫວ່າງລາວ ແລະ ຫວຽດນາມ ໃນການຕ້ານຈັກກະພັດລາເມືອງຂຶ້ນ. ຫວນຄືນສູ່ສະໜາມຮົບເກົ່າ, ບັນດານັກຮົບຮ່ວມສຳພັນສູ້ຮົບລາວຫວຽດນາມ ຄືໄດ້ກັບຄືນມາໃຊ້ຊີວິດໃນສະໜາມຮົບທີ່ດຸເດືອດ ຕ້ານພວກລ່າເມືອງຂຶ້ນຝຣັ່ງ, ເຊິ່ງເຕັມໄປດ້ວຍຄວາມຫຍຸ້ງຍາກເສຍສະຫຼະຫຼາຍປະການ, ແຕ່ອົບອຸ່ນດ້ວຍຈິດໃຈມິດສະຫາຍຮ່ວມສະໜາມຮົບດຽວກັນ, ຕ້ານສັດຕູຜູ້ຮຸກຮານ. ມິດຈິດມິດໃຈ ຊຶ່ງປະທານໂຮຈິມິນສ້າງຂຶ້ນ, ປະທານສຸພັນນະວົງ, ປະທານໄກສອນ ພົມວິຫານ ແລະ ບັນດາຜູ້ນຳຂອງສອງພັກ, ສອງລັດ, ສອງກອງທັບ ໄດ້ເພີ່ມພູນຄູນສ້າງ ແລະ ຂະຫຍາຍຂຶ້ນ. ໃນຄວາມອົບອຸ່ນຮັກແພງຂອງປະຊາຊົນລາວບັນດາເຜົ່າ, ພະນັກງານ, ນັກຮົບອາສາສະໝັກຫວຽດນາມ ໄດ້ຜ່ານຜ່າທຸກຂໍ້ຫຍຸ້ງຍາກລຳບາກ ເພື່ອສຳເລັດພາລະກິດ ຊຶ່ງສອງພັກ ແລະ ປະຊາຊົນສອງຊາດໄດ້ມອບໝາຍໃຫ້. ທະຫານອາສາສະໝັກ ແລະ ຊ່ຽວຊານການທະຫານຫວຽດນາມຈຳນວນໜຶ່ງ ໄດ້ປອມຕົວເປັນຄົນຊົນເຜົ່າສ່ວນນ້ອຍ, ຕາກແດດໃຫ້ໂຕດຳ, ຈົ່ງຜົມຍາວ, ບ່ອງຫູ, ຕັດແຂ້ວ ເພື່ອປະຕິບັດສາມພ້ອມ, ຢູ່ຮ່ວມກັບປະຊາຊົນ, ພ້ອມຢູ່, ພ້ອມເຮັດ ແລະ ພ້ອມຕີສັດຕູ. ບັນດາກຳລັງປະກອບອາວຸດຫວຽດນາມຕ່າງດ້າວ ແລະ ບັນດາກອງທະຫານອາສາສະໝັກຫວຽດນາມ ໄດ້ຍົກສູງນ້ຳໃຈສາກົນ, ຄຽງບ່າຄຽງໄຫຼ່ກັບປະຊາຊົນລາວ, ຜ່ານຜ່າຂໍ້ຫຍຸ້ງຍາກລຳບາກ, ທັງຕີສັດຕູ, ທັງຂົນຂວາຍປຸກລະດົມປະຊາຊົນ, ເຮັດໃຫ້ປະຊາຊົນລາວບັນດາເຜົ່າມີຄວາມເຂົ້າໃຈ, ມີຄວາມເຊື່ອໝັ້ນຕໍ່ການຕໍ່ຕ້ານ, ຕໍ່ການນຳພາຂອງພັກ ນັບມື້ນັບຂະຫຍາຍອອກ. ເຂດປົດປ່ອຍຫຼາຍແຫ່ງໄດ້ເຊື່ອມຕໍ່ກັນ, ຕິດຈອດກັບບັນດາເຂດທີ່ໝັ້ນໄຕບັກ, ເຂດແນວຫຼັງ, ແຕ່ສະຫະເຂດ 4 ເຖິງສະຫະເຂດ 5 ຂອງຫວຽດນາມ, ກາຍເປັນເຂດທີ່ໝັ້ນຕໍ່ເນື່ອງ, ເຂັ້ມແຂງໜັກແໜ້ນ, ແຕ່ພາກເໜືອເຖິງພາກກາງ ແລະ ພາກໃຕ້ລາວ. ເຊື່ອມຊຶມແນວຄິດຊີ້ນຳ, ສຶກສາອົບຮົມຂອງປະທານໂຮຈິມິນ, ພະນັກງານ, ນັກຮົບຫວຽດ